ສະບາຍດີເດີພີ່ໆນ້ອງໆ ຕອນນີ້ເຮົາມາຫຼິ້ນແຖວທົ່ງນາຢູ່ເຂດບ້ານຫ້ວຍນ້ຳເຢັນເນາະ ເມືອງນາຊາຍທອງພີ້ເດີ. ກະຂີ່ລົດເຂົ້າມານີ້ກໍປະມານ 2-3 ກິໂລນີ້ແຫຼະ ມາ ເພາະວ່າມາທ່ຽວຫຼິ້ນ ເພາະວ່າຕາມທົ່ງໄຮ່ທົ່ງນາແຖວນີ້ ອັນທີ່ເຮົາເຫັນນີ້ແມ່ນນາແຊງ ນີ້ເປັນຕອນເຊົ້າ ໄດ້ເວລາ 8 ໂມງ ນາແຊງຈະວ່າງາມໆ ເບິ່ງດູ ເຂົາເຈົ້າປູກນາແຊງ ປີໜຶ່ງເຮັດສອງເທື່ອນາ ເຮັດລະດູປີເນາະ ນາປີ ແລ້ວກໍນາແຊງ. ແຖວນີ້ຄົນພີ່ໆນ້ອງໆແຖວຫ້ວຍນ້ຳເຢັນນີ້ ເຂົາເຈົ້າດຸດັນອີ່ຫຼີເດີ ບໍ່ວ່າສະເພາະປູກເຂົ້າເທົ່ານັ້ນແຫຼະ ເພິ່ນກໍຍັງປູກໝາກແຕງ ປູກຫຼາຍໆຢ່າງ ລ້ຽງເປັດລ້ຽງໄກ່ ແລະ ເຮົາຊິພາໄປເບິ່ງ ເພາະວ່າມີຫຼາຍແນວຊິໄດ້ເບິ່ງຢູ່ ເພາະວ່າຕອນນີ້ເຮົາຊິໄປເບິ່ງ ເພາະວ່າເພິ່ນປູກບັກແຕງ ເພິ່ນຂາຍບັກແຕງມື້ນີ້ ໄປເບິ່ງເດີ ທີ່ເຮົາຫຼຽວເຫັນຢູ່ຫັ້ນກໍແມ່ນເພິ່ນກຳລັງເກັບບັກແຕງໄປຂາຍ. ສວນບັກແຕງເປັນຕາສະອອນເນາະ ສວນບັກ ກຳລັງເກັບບັກແຕງ. ສະບາຍດີແມ່ຄ້າບັກແຕງ. ສະບາຍດີ. ເກັບບັກແຕງໄດ້ຫຼາຍເດ້ມື້ນີ້ເນາະ. ເອົາລະລົດມາຊື້ລະບາດນີ້ ເຫັນບໍ່ ລົດທີ່ເຮົາເລີຍເຫັນ ລົດກຳລັງມາຊື້ ເພິ່ນຂາຍເປັນໝື່ນເນາະ ໝື່ນໜຶ່ງ 60 ພັນກີບ ໝື່ນໜຶ່ງ ເຫັນບໍ່ ແມ່ຄ້າເພິ່ນ ໄປລະ. ໄດ້ຍິນເພິ່ນວ່າມີສາມສີ່ເຈົ້າ. ໂອ້ ຂັບລົດເກັ່ງເນາະ. ສາມເຈົ້າເກັບພ້ອມກັນ ສາມເຈົ້າເກັບພ້ອມກັນ. ອັນນີ້ກໍສະແດງ ໂອ້ ເປັນແຕ່ໜ່ວຍງາມໆ ບັກແຕງນີ້ເນາະ. ພໍດີລະເຮົາຕ້ອງໄດ້ເອົາຊື້ນຳເພິ່ນຈັກໝື່ນໜຶ່ງກໍໄດ້ ເຮົາໄປແຈກຢາງ ໄປຕຳມັນ ຕຳບັກແຕງ. ມາອີກແລ້ວນີ້ ຄູ່ນີ້ປະມານໝື່ນໜຶ່ງແມ່ນບໍ່ນີ້ນະ? ແຕ່ວ່າກາຍເນາະ ສ່ວນບັກແຕງນີ້ແຫຼະ ແມ່ນນ້ຳເພິ່ນກໍບໍ່ໄດ້ໃສ່ເຫື່ອໃສ່ແຮງຫຼາຍ ກໍຍ້ອນວ່າຫຍັງ ເພາະວ່າເພິ່ນມີຊົນລະປະທານ ນ້ຳ ຮ່ອງນ້ຳທີ່ເຮົາເຫັນນີ້ມັນມາຈາກ ອ່າງນ້ຳຫຸມ ອ່າງນ້ຳຫຸມ ທີ່ເຮົາເຫັນນີ້ແມ່ນນ້ຳມາຈາກອ່າງນ້ຳຫຸມ. ກໍສະນັ້ນລະ ພໍ່ແມ່ພີ່ນ້ອງແຖວນີ້ເພິ່ນໄດ້ປູກຝັງຫຼາຍຢ່າງ. ເລີ່ມເກັບບັກແຕງນີ້ກໍສະແດງວ່າອີກຫຼາຍມື້ຕົວະຊິ 10 ມື້ພຸ້ນຕົວະບໍ ປະມານ 10 ມື້ບໍ? ປະມານພຸ້ນລະ ປະມານ 10 ມື້. ອັນນີ້ບໍ່ໄດ້ໃສ່ຢາຂ້າຫຍັງຫຼາຍເນາະ ແບບວ່າບໍ່ໄດ້ໃສ່ຢາໂຟລິດອນ ຄືແຕ່ກ່ອນແມ່ນບໍ່ ຂ້າແມງໄມ້ແມງຫຍັງນະ. ນັ້ນລະ ເພາະວ່າປູກທຳມະຊາດ. ປູກທຳມະຊາດ ມັນກໍໃຫຍ່ທຳມະຊາດເນາະ ໃສ່ປູກຝຸ່ນທຳມະດາເນາະ ໃສ່ຂີ້ງົວຂີ້ຄວາຍແລ້ວກໍແລ້ວໄປ. ການປູກບັກແຕງນີ້ເລີ່ມມານີ້ ດົນປານໃດເຮົາຈຶ່ງໄດ້ປິດເທື່ອໜຶ່ງນີ້? ເດືອນ 15 ມື້ ຫຼືວ່າ 6 ອາທິດ. 6 ອາທິດຫວາ? ເລີ່ມແຕ່ມື້ເຮົາ ມື້ທີ່ເຮົາລົງແກ່ນເລີຍ ລົງແກ່ນເລີຍ 6 ອາທິດ ກໍສະແດງວ່າຖືວ່າໄວເນາະ. ເດືອນກັບ 15 ມື້ ເດືອນເຄິ່ງ. ເດືອນເຄິ່ງ. ເທົ່າໃດນັ້ນນະ ສັ່ງໄດ້ເທົ່າໃດ? ໝື່ນໜຶ່ງຫວາ? 12 ໂລ 12 ໂລ ເອົາໃສ່ເບິ່ງດູ. ໂອ້ ອັນນີ້ 12 ໂລ ພໍດີເປັນໝື່ນໜຶ່ງເນາະ. ແໜ ໂຕນີ້ກໍ 60 ພັນກີບແລ້ວ ໄດ້ໄປແລ້ວເດ້ນະ ໃຊ່ບໍ່? ໂດຍ. ດູເຈົ້າຂອງສວນບັກແຕງເກັບໃສ່ຄຸ ຄຸໜຶ່ງປະມານໝື່ນໜຶ່ງເນາະ. 3 ມື້ເຮົາເກັບເທື່ອໜຶ່ງຫວາ? ບະມື້ໜຶ່ງນະ ບະມື້ໜຶ່ງຫວາ ມາເກັບເທື່ອໜຶ່ງ? ບະມື້ໜຶ່ງ ມື້ສອງມາເກັບ. ໄດ້ໝື່ນໜຶ່ງ. ໂອ້ ຫຼາຍ ຫຼາຍ ມັນເປັນວຽກແນວໜຶ່ງທີ່ວ່າເຮົາໄດ້ອອກແຮງງານພ້ອມເນາະ. ແລ້ວກໍລາຍໄດ້ເຂົ້າມາບາດນີ້ ບາມື້ໜຶ່ງເນາະ ບາມື້ໜຶ່ງໄດ້ເງິນມາເບິນ ບາມື້ໜຶ່ງໄດ້ເງິນ. ຫຼັງຈາກອັນເດືອນເຄິ່ງແລ້ວມັນເລີ່ມເກັບເງິນ. ຄັນບາມື້ໜຶ່ງເຮົາເກັບເທື່ອໜຶ່ງນີ້ ໝາກມັນກໍໃຫຍ່ສ່ຳນີ້ພໍດີຫວາ? ໂດຍ. ໂອ້ ມັນກໍເປັນຫາເງິນງ່າຍໆໂລດຊີ້ແມ່ນເນາະ. ເອົາ ບັດນີ້ຊິຍ່າງໄປບ່ອນນັ້ນ ບ່ອນນັ້ນນະ ເຈົ້າຂອງສວນ ຕໍ່ໄປເບິ່ງ. ເຂດນີ້ງາມຫຼາຍເດີ ເຂດບ້ານອັນນັ້ນ ຫ້ວຍນ້ຳເຢັນ ງາມຫຼາຍ. ຄັນຜູ້ໃດມັກແບບທີ່ວ່າທຳມະຊາດແລ້ວແມ່ນມາຢູ່ພຸ້ນຊີ້. ນີ້ແຫຼະ ນ້ຳນີ້ກໍມາຈາກຊີ້ແຫຼະ ກໍປ່ອຍລົງໄປ ເພິ່ນໃສ່ທໍ່ລົງໄປນຳ. ບໍ່ແມ່ນວ່າມີຕັ້ງແຕ່ນ້ຳມາໃຊ້ເປັນຜົນປະໂຫຍດສຳລັບປູກຝັງເທົ່ານັ້ນ ຍັງມີປູມີປາອີກເດີນີ້ນະ. ເຈົ້າເກັບບັກແຕງມາມື້ນີ້ບໍ່? ໂອ້ ເຂົາເຈົ້າເກັບຢູ່ລຸ່ມພຸ້ນ. ໂອ້ ເຈົ້າບໍ່ໄດ້ເກັບບັກແຕງຫວາ? ບໍ່. ລຸ່ມໆພຸ້ນເດ້ເນາະ. ນີ້ນະ ນ້ຳຊົນລະປະທານເພິ່ນກໍຕໍ່ມາຊີ້ເນາະ ແຈກຢາຍໄປ ຜູ້ໃດຕ້ອງການກໍແຈກຢາຍໄປ ຜູ້ໃດມີໄຮ່ມີນາກໍຕ້ອງການຕໍ່ໄປ. ອັນນີ້ກໍສວນບັກແຕງເລີ່ມປູກໃໝ່ ກໍເບ້ຍກໍຂຶ້ນມາຫຼາຍເຕີບແລ້ວ. ພຸ້ນນະ ພວກຊາວສວນເພິ່ນກໍເຮັດວຽກປູກບັກແຕງ ປູກຜັກຕໍ່ໄປ. ເພາະວ່າເຮັດຫຍັງມັນກໍງ່າຍ ເພາະວ່າເພິ່ນມີນ້ຳມາລຽບຮ້ອຍເນາະ ເພາະວ່າມີນ້ຳໃຫ້ຄວາມສະດວກ. ຈັ່ງໃດແມ່ຄ້າ ໄປທາງໃດນີ້? ນີ້ຍ່າງລົງໄປຕາເອົາຄະນ້າ. ໂອ້ ສວນເຈົ້າຫວາ? ແມ່ນ. ໂອ້ ອຸດົມສົມບູນຫຼາຍ ອຸດົມສົມບູນຫຼາຍ. ຮະ? ໃສ່ຖົງຕີນ ໃສ່ເກີບປູກ ໃສ່ຖົງຕີນອັນນັ້ນກັນ. ເພິ່ນປູກບັກແຕງຕົວນັ້ນກໍໄດ້ເນາະ. ຜູ້ໃດມາຊ່ອຍວຽກເຈົ້ານີ້ນະ? ມັນເຮັດນຳກັນ. ມັນເປັນຢູ່ລຸ່ມ ສວນເຈົ້າໃຫຍ່ເນາະ ສວນເຈົ້າເນາະ. ຫາກໍມາເລີ່ມປິດນີ້ ຫາກໍມານີ້ຫວາ? ແມ່ນ ມັນປິດວ່າຢູ່ລຸ່ມແດ່ກໍມີແລ້ວ. ໂອ້ ຢູ່ລຸ່ມກໍມີແລ້ວ. ໂອ້ ບັກແຕງມັນ ເຂົາເຈົ້າມັນງາມເດ້ເນາະ ບັກແຕງນີ້ເນາະ. ຫຼາຍເປັນຫຼາຍອີ່ຫຼີເນາະ ມາລອນຕົ້ນແຕ້ນ ຕັ້ງຫຼາຍອີ່ຫຼີ. ເຫັນບໍ່ ແບບງ່າຍໆ ເທື່ອຊິຂຶ້ນມາສຸດຄັ້ງນີ້ກໍໄດ້ຍັງຫຼາຍ ເກັບຫຼາຍເທື່ອ ແຕ່ວ່າສ້າງລາຍໄດ້ແບບບໍ່ທຳມະດາເດ້ ກໍຊິວ່າເນາະ ພີ່ນ້ອງແຖວອັນບ້ານອັນຫ້ວຍນ້ຳເຢັນ. ເພາະວ່າຕາມທີ່ວ່າເຈົ້າຂອງສວນທີ່ເຮົາຜ່ານມາເມື່ອກີ້ນີ້ ເພິ່ນວ່າ ບາມື້ເກັບວ່າຊັ້ນເຖາະໄປ ກະມື້ໜຶ່ງເພິ່ນກະຂາຍໄດ້ 60,000 ກີບ 60,000 ກີບ ຄັນຊິເວົ້າແລ້ວກະ 12 ກິໂລເປັນມື້ໜຶ່ງ ກໍຖືວ່າວຽກໜັກສົມຄວນ ແຕ່ກໍບໍ່ໄດ້ຫາຍາກ. ເພາະວ່າຫຍັງ? ເພາະວ່າປູກບັກແຕງຂຶ້ນມາແລ້ວ ຂໍພຽງແຕ່ວ່າປູກຂຶ້ນມາ ມີຄັງຂຶ້ນມາແລ້ວ ມັນກໍຂຶ້ນມາໃຫ້ເອງ. ມີແຕ່ວ່າຮັກສາວ່າ ຂ້າພືດບາງເທື່ອເນາະ ເພິ່ນໃສ່ນ້ຳສົ້ມ ຢາທີ່ເຮັດຂ້າພືດນະ ເອົານ້ຳສົ້ມແລ້ວກະເອັມວ່າຊັ້ນ ແລ້ວກະມີຫຍັງອີກ ຂ້າໄດ້ສະບາຍ. ໃສ່ຝຸ່ນງົວ ຂີ້ງົວຂີ້ຄວາຍ. ເບິ່ງເດີ ອັນບັກແຕງນະພີ່ນ້ອງ. ແລ້ວບັດນີ້ມີນ້ຳ ປູກບັກແຕງບໍ່ແມ່ນແລ້ວ ງ່າຍໆເນາະ ເຂົາເຈົ້າໃຊ້ວິທີ ວິຊາການຂອງເຂົາເຈົ້າເນາະ ນ້ຳກໍໄຫຼໄປຈັ່ງຊີ້ ຄຽງຂ້າງກັບໜານບັກແຕງໄປ. ມັນຊິໄປຍາກຫຍັງ ເພາະວ່ານ້ຳມັນກໍຊຶມເຂົ້າໄປໃນຄູນີ້ລຽບຮ້ອຍແລ້ວ. ແຕ່ກໍມີບາງຄັ້ງເພິ່ນກໍວ່າກໍຫົດຢູ່ ຫົດໃສ່ເທິງໆໃຫ້ມັນປຽກ. ເບິ່ງດູບັກແຕງ ເປັນຫຼາຍອີ່ຫຼີນະບັກແຕງເນາະ ປາດທິໂທ. ສະອອນພ້ອມເນາະ. ບັດນີ້ເຮົາຊິພາໄປເບິ່ງເພິ່ນເກັບບັກແຕງ ວ່າສວນເພິ່ນຍາວສ່ຳໃດ ກວ້າງຂວາງອີ່ຫຼີ. ທາງຄຽງຂ້າງ ຫຼັງຈາກສວນເນາະ ສອງຟາກຂ້າງກໍແມ່ນອັນເຂົ້າ ກໍປູກເຂົ້າ ເຂົ້ານາແຊງ. ດີໃຈພີ່ນ້ອງແຖວໆນີ້ເພິ່ນ ສ້າງລາຍໄດ້ສຳລັບຄອບຄົວເຂົາເຈົ້າ. ເອົາເບິ່ງນຳກັນເດີພີ່ໆນ້ອງໆ ເພາະວ່າບັກແຕງມັນກໍຈະໜ້າສະອອນອີ່ຫຼີ ມັນໃຫຍ່ແລ້ວກໍມັນຍາວແບບທີ່ວ່າໜ້າສົນໃຈເນາະ ເບິ່ງດູ. ແຕ່ວ່າເຮົາກໍຕ້ອງໃຊ້ເວລາກັບມັນ ເພາະວ່າເຮົາຕ້ອງໃຫ້ມັນສົມບູນແບບ ກັບແບບທີ່ເຮົາຫຼຽວເຫັນນີ້ແຫຼະ ມັນງາມແລ້ວກໍໃຫຍ່ອີ່ຫຼີ ຫ້ອຍມາລ່ອນຕ້ອນແຕ້ນຢູ່ ເຫັນບໍ່? ເບິ່ງດູ ນ້ຳເປັນຄອງໄປ ນ້ຳຜ່ານສອງຟາກ ນ້ຳຜ່ານເຄິ່ງກາງຂອງຄັ້ງບັກແຕງ ຫຼືວ່າໜັນບັກແຕງ ນ້ຳມັນກໍຕ້ອງຊຶມເຂົ້າໄປໃນນັ້ນ ມັນກໍບໍ່ໄດ້ໃຊ້ຫົດນ້ຳກໍວ່າໄດ້ໄປ. ເບິ່ງເດີ ເບິ່ງໝາກມັນເດີ ໝາກແຕງ ໂອ້ ຈະແມ່ນຫຼາຍອີ່ຫຼີ. ເກີດມານີ້ກັນມາເທື່ອດຽວນີ້ລາວເຫັນ ເພາະວ່າສວນບັກແຕງຫຼາຍອີ່ຫຼີ ແບບບໍ່ເຄີຍມີມາກ່ອນ. ຈັ່ງວ່າເຮົາມາຢູ່ລາວນີ້ກໍເຫັນຫຼາຍເລື່ອງຫຼາຍແນວເນາະ ກໍຈັ່ງວ່າເຮົາມີໂອກາດແນວແປກໆ ເຮົາກໍຫາພາບມາຝາກພີ່ຝາກນ້ອງ. ບາງຄົນກໍຊິບໍ່ຮູ້ຈັກວ່າປູກແຕງແນວໃດ ເຂົາເຈົ້າບໍ່ໄດ້ໃຊ້ອັນນັ້ນເນາະ ເພິ່ນກໍເອົາເຊືອກ ເຊືອກທຳມະດາ. ອັນນີ້ເປັນເຊືອກນີລົງທຳມະດານ້ອຍໆ ເປັນເຊືອກ ກໍມີແຕ່ວ່າເສົານີ້ ເສົາກໍຊິເສົາໄມ້ ຊອດໄມ້ຫຍັງນີ້ແຫຼະເນາະ ກໍປະມານ 2 ແມັດລະຫວ່າງເຄິ່ງກາງ ແລ້ວເສົາ ຫາເສົາ ແລ້ວກໍມີແຕ່ເຊືອກນ້ອຍໆ ກໍບໍ່ໄດ້ລົງທຶນຫຼາຍສ່ຳນີ້ ກໍໃຊ້ວິຊາການຂອງເຂົາເຈົ້າ. ນີ້ແຫຼະ ພວກອັນນ່າ ປູກຝັງເພິ່ນ ເຂົາເຈົ້າກໍສະຫຼາດ. ຕອນນີ້ກໍເຕັມກະຕ່າໃຫຍ່ແລ້ວນີ້ ກໍ ໂອ້ ຊິເອົາໄປໄດ້ຈັ່ງໃດເນາະ ບັດນີ້ເນາະ ອັນໃຫຍ່ສ່ຳນີ້ເນາະ. ຫາມໄປ ສອງຄົນຫວາ? ຫາມສອງຄົນ. ໂອ້ ຫຼາຍໝື່ນເດ້ນີ້ນະ ຫຼາຍໝື່ນ ກະຕ່າປະມານ 30,000. ມີແຕ່ໝາກໃຫຍ່ໆ. ແມ່ນລະ. ໄດ້ໃສ່ປຸຍຢູ່ບໍ່? ໃສ່ລະ. ໃສ່ຫວາ? ເອົາປຸຍໃສ່ຫວາ? ໃສ່ປຸຍ ທັງຝຸ່ນທັງປຸຍ. ປຸຍໃຫ້ແມ່ນປຸຍແນວໃດລະ? ກໍມີຫຼາຍ ປຸຍຫຼາຍແນວ. ໂອ້ ຫຼາຍຍີ່ຫໍ້. ແມ່ຄ້າມາຮັບເອົາເອງ. ໝາຍຄວາມວ່າມື້ນີ້ເກັບ ມື້ອື່ນບໍ່ເກັບ ມື້ຮືເກັບແມ່ນບໍ່? ບາງມື້ເກັບ. ກໍສະແດງວ່າແນວນັ້ນເນາະ. ສວນເຈົ້າໃຫຍ່ກວ່າໝູ່ເດ້ ການທີ່ເຂົ້າມາເບິ່ງນີ້ເນາະ. ພຸ້ນບໍ່ຮອດທົ່ງນະ. ໂອ້ ຍັງໃຫຍ່ ຍັງພຸ້ນຍັງໃຫຍ່ກວ່າອີກຫວາ? ພຸ້ນທົ່ງນະ ພຸ້ນ ທົ່ງນັ້ນຍັງໃຫຍ່ກວ່າວ່ານັ້ນນະ. ທົ່ງນັ້ນເພິ່ນກໍເກັບຫວາ? ໂອ້ ເຈົ້າຂອງສວນຢູ່ນີ້ເພິ່ນກໍໃຈດີດີເດ້ ອັນ ເຮົາກໍວ່າຊິຂໍກິນຢູ່ ເພິ່ນວ່າ ເອີ ຢາກລະເອົາກິນໂລດເດີ ວ່າຊັ້ນເດ້. ເຫັນບໍ່ ເພິ່ນໃຈດີເດ້ ໄທບ້ານເຮົາເປັນແນວນີ້ລະ. ໄທບ້ານຫ້ວຍນ້ຳເຢັນນີ້ໃຈດີໝົດນະ. ຢາກໜ່ວຍແຊບລະເອົາໜ່ວຍແກ່ໆ ເອົາໂລດ ເລືອກເອົາໂລດ ໜ່ວຍໃດແຊບ. ຫຼັງຈາກໂຕໃຫຍ່ໆຫັ້ນໝົດເນາະ ເກັບໄປໝົດແລ້ວກໍ ອັນໂຕນ້ອຍນີ້ຂຶ້ນມາອີກບາດນີ້. ພໍດີໝົດໂຕໃຫຍ່ແລ້ວ ໂຕນ້ອຍແທນໝ່ອງວ່າຊັ້ນໄປ. ກໍສະແດງວ່າລາຍໄດ້ເຂົ້າມາໃນຄອບຄົວເຈົ້ານີ້ ເຂົາເຈົ້ານີ້ບໍ່ຂາດຕະຫຼອດປີເລີຍ. ບາດນີ້ໄປເບິ່ງອີກເຈົ້າໜຶ່ງ ເຈົ້ານັ້ນໃຫຍ່ກວ່າອີກວ່າຊັ້ນເດ້. ຕາມທີ່ວ່າເຈົ້າຂອງສວນບັກແຕງທີ່ຜ່ານມາລົມກັນມາເນາະ ເພິ່ນວ່າ ເອີ ໂຕນັ້ນແຮ່ງໃຫຍ່ຊັ້ນເດ້. ຊິຍ່າງໄປເບິ່ງ. ອັນນີ້ຍ່າງມາຕາມຄັນນາເນາະ ສະອອນປ່າເຂົ້ານີ້ເດ້ ສະອອນຫຼາຍ. ຫາບ່ອນງາມຊັ້ນນີ້ຍາກຫຼາຍເລີຍເດີ. ຫາພາບແບບນີ້ກໍເບິ່ງຍາກອີກ. ຫຼາຍ ອັນນີ້ກໍມາສວນທີສາມບາດນີ້ນະ ມາສວນທີສາມແລ້ວ. ນີ້ກໍເພິ່ນກໍເກັບຕຽມກອງໄວ້. ໂອ້ ໜ້າແອນ້ອຍກໍໄດ້ ຄັກເນາະ ແອນ້ອຍເນາະ. ມັກໄດ໋ນັ້ນນະ ແອນ້ອຍນະ ເພິ່ນນະ ມັກຫຼາຍແລ້ວນະ. ນ້ອງສາວມັນກໍເປີດເພງໃຫ້ຟັງອີກ. ອັນນີ້ກໍເຈົ້າຂອງສວນທີສາມທີ່ເຮົາມາເຫັນແລ້ວນີ້ນະ ເພິ່ນກໍໄປເກັບ. ໂອ້ ສະອອນເນາະ ສະອອນນຳພີ່ນ້ອງເຮົາແຖວນີ້. ສະອອນເພິ່ນມີສວນກວ້າງໃຫຍ່ໄພສານ ເປັນບ່ອນຫາເງິນຫາຄຳ. ເລີ່ມປິດຈັກໂມງມື້ນີ້ຫົວໜ້າ? ເຮົາຫາປິດ ເມື່ອກີ້ນີ້ຫວາ? 7-8 ໂມງນີ້ແຫຼະ. ເຫັນບໍ່? ແຕງຫ້ອຍຕອນແຕ່ເກັບໄຫວບໍ່ນໍນີ້ເນາະ ມັນຫຼາຍກະເດຍກະດໍໄວ້ເນາະ. ຢ້ານແຕ່ເກັບບໍ່ທັນເທົ່ານັ້ນແຫຼະ. ແກ່ແທ້ໆ ຕ້ອງໄດ້ຈ້າງຄົນເກັບເດ້ນີ້ເນາະ. ເອົາ ສຳລັບເຈົ້ານີ້ເຮົາຂຶ້ນມາ ມັນມີພູນສູງຕົວໜຶ່ງຢູ່ ເຮົາຂຶ້ນມາວ່າສວນລາວໃຫຍ່ນ້ອຍສ່ຳໃດ. ອັນນີ້ເຮົາຊິກ້ອງຈາກອັນນ່າ ດ້ານລຸ່ມໄປຫາດ້ານເທິງ ອ້ອມໄປແບບວ່າຄ້າຍໆເຕັມວົງຈອນເລີຍເນາະ. ອ້ອມໄປໃຫ້ເບິ່ງວ່າສວນໃຫຍ່ສ່ຳໃດ. ແລະ ວັນນີ້ໃຫຍ່ອີ່ຫຼີ ເກັບໄດ້ແລ້ວກໍເຈົ້າກໍເປ້ໃສ່ກະຕ່າຂຶ້ນມາ. ສຳລັບຜູ້ຍິງເປັນຜູ້ເປ້ ຜູ້ຊາຍ ຜູ້ຍິງເປັນຜູ້ເກັບ ຜູ້ຊາຍເປັນຜູ້ເປ້. ແລ້ວກະ ຖ່າຍສວນບັກແຕງ. ສະບາຍດີ ສະບາຍດີ ສະບາຍດີ. ແຮງຫຼາຍເນາະເຈົ້າ ຄັກໆໆ. ນີ້ແຫຼະ ຫາເງິນເນາະ ວິທີຫາເງິນຂອງເຂົາເຈົ້າ ມັນກະລາຍໄດ້ທຸກມື້ວ່າຊັ້ນເຖາະໄປ ເຂດບ້ານຫ້ວຍນ້ຳເຢັນນີ້ນະ. ຖ້າຫາກວ່າເຮົາຢາກເຮັດວ່າຊັ້ນເຖາະໄປ ນ້ຳກໍຢູ່ນີ້ ດິນກໍຢູ່ນີ້. ສະນັ້ນລະ ຖ້າຫາກວ່າເຮົາມີດິນແລ້ວກໍຄວນສະຫງວນໄວ້ ຮັກສາໄວ້ ໃຫ້ໄປເຖິງລູກເຖິງຫຼານ ກໍເກັບໄວ້. ຖ້າເຮົາບໍ່ມີດິນແລ້ວ ເຮົາເຮັດຫຍັງກໍບໍ່ໄດ້. ນາແຊງເຂົາເຈົ້ານີ້ມັນລະໃຫຍ່ ມັນມາຂະຫຍາຍຢູ່ແຖວບ້ານອີໄລ ບ້ານອັນຫ້ວຍນ້ຳເຢັນພີ້ຕົວະຊັ້ນນະ. ແຕ່ວ່າມີຫຼາຍໆຄົນທີ່ບໍ່ເຄີຍມາທາງນີ້ເນາະ ເພາະວ່າທາດແທ້ແລ້ວມັນອຸດົມສົມບູນສຸດຍອດເລີຍ ເພາະວ່ານາແຊງ ນາປີ ດິນຕົວນີ້ແຫຼະມັນບໍ່ວ່າງວ່າຊັ້ນໄປ. ຫຼັງຈາກຜົນຜະລິດຕົວໜຶ່ງແລ້ວໄປ ກໍມີແນວອື່ນຂຶ້ນມາ ບໍ່ວ່າງ ໝົດປີສີສາດ ຕໍ່ເນື່ອງກັນຢູ່ພໍປານນັ້ນ. ກໍຈັ່ງນັ້ນລະ ເພາະວ່າເຮົາຢາກເຮັດຄລິບຕົວນີ້ມາໃຫ້ພີ່ໆນ້ອງໆເບິ່ງວ່າ ຢູ່ລາວເຮົາບໍ ຫຼືຢູ່ເຂດໃດ ເຂົາເຈົ້າດຳລົງຊີວິດກັນແບບໃດ ຫາເງິນຫາຄຳແນວໃດ ລ້ຽງຊີວິດປະຈຳວັນ. ເຂົາເຈົ້າກະມີລາຍໄດ້ເຂົ້າມາ ກະມີລົດມີລາງ ມີຫຼາຍຢ່າງ ຍ້ອນຄວາມດຸໝັ່ນຂະຫຍັນຂອງເຂົາເຈົ້າ. ເຮັດຈັ່ງໃດເດ້ ເພິ່ນຊິເກັບໄຫວນີ້ເນາະ ເຮົາລະຄິດນຳເພິ່ນເນາະ ເພິ່ນບໍ່ຊອກຄົນມາຈ້າງເກັບ ຈ້າງຄົນມາເກັບຕື່ມບໍ່ ຊິເກັບໄຫວບໍ່? ເພາະວ່າເຮົາຫຼຽວໄປນີ້ມັນລະ ແຕ່ລະຄັ້ງ ແຕ່ລະຄູບັກແຕງນີ້ມັນລະຫຼາຍໝົດເນາະ ມັນລະຫຼາຍກະເດຍກະດໍ. ແລ້ວເພິ່ນຊິເຮັດຈັ່ງໃດໄຫວ? ເກັບແລ້ວບໍ່ພໍສະນັ້ນເນາະ ກໍຕ້ອງໄດ້ອັນ ເອົາຂຶ້ນໄປອີກເນາະ ຕ້ອງໄດ້ແບກໃສ່ບ່າຂຶ້ນໄປອີກ. ກະຕ່ານີ້ມັນກໍຕ້ອງແມ່ນ 20,000 ພຸ້ນເດ້ນີ້ນະ. ຕີມັນນະ ມັນບໍ່ແພ້ພະຍາດ. ຄັນລົມຕີບໍ່ແພ້ພະຍາດຫວາ? ພະຍາດເຂົ້າ. ຊົມເຊີຍ ຊົມເຊີຍນ້ຳໃຈ. ມັນເປັນວິທີຫາເງິນ ເປັນລາຍໄດ້ເດ້ນີ້ນະ ສ້າງລາຍໄດ້. ໂອ້ ຂ້ອຍຍັງວ່າມາເຫັນສວນເຈົ້ານີ້ຊິເກັບວິທີໃດໝົດ ມັນຫຼາຍກະເດຍກະດໍ. ການກະເສດນີ້ນະ ການກະເສດ. ໂອ້ ຄັນປາບໍ່ລົມນີ້ ປອງລະ 100 ຖົງ 100 ກວ່າໝື່ນພຸ້ນນະ. ປາລົມມັນບໍ່ດີ. ບໍ່ດີຫວາ? ບໍ່ ບໍ່. ໝາກຮ່ວງເບິດ ໝາກນ້ອຍຮ່ວງ. ໂອ້ ໝາກຊີດເບິດ. ລູກມັນລູກນ້ອຍໆ. ດຽວນີ້ຮູ້ສຶກວ່າຟ້າຢາກລົມເນາະ. ແມ່ນ. ໂອ້ ລົມ ທົ່ງກີ້ນີ້ລົມຫັກ. ຫັກກະປຸກແລ້ວເດ້ ບາງໜຶ່ງ. ນີ້ລົມ ບາດນີ້ເຈົ້າເຮັດຄັ້ງແນວນີ້ ມັນດີກວ່າຄັ້ງແບບໃສ່ເຊືອກບໍ່? ມັນ ຕົວນີ້ກໍມີສ່ວນກໍດີ. ບໍ່ ຂ້ອຍບໍ່ເຫັນວ່າເຈົ້າໃສ່ ບາງບ່ອນເຈົ້າໃສ່ເຊືອກ. ແມ່ນ ຕົວນີ້ໃສ່ເຊືອກ ຕົວນີ້ບໍ່ມີຄ້າງຫຼາຍເດ້. ໂອ້ ເຮົາຊອກບໍ່ໄດ້ ເລີຍຕ້ອງໄດ້ມາຫັນເຮັດ. ໂອ້ ຖ້າວ່າມີໄມ້ຊິຢາກໃສ່ໄມ້ຫຼາຍກວ່າ. ແມ່ນ ໃສ່ຕົວນີ້ ມັນສູງເນາະ. ແມ່ນ ມັນຂຶ້ນສົມບູນແລ້ວໝາກ ມັນກໍບໍ່ກວາຍຫຼາຍ. ເພາະວ່າຕົວໄມ້ເຮົານີ້ມັນຕ້ານ ອາໄສຕ້ານລົມໄປຫຍັງມັນກໍຢູ່ໄດ້. ມັນຄຶງໂຕແລ້ວກໍບໍ່ກວາຍຄືຕົວນີ້. ຕົວນີ້ມັນກວາຍໄປກວາຍມາລະຮາກ ພາໃຫ້ຮາກມັນໂຄ່ນ ເຫງົ້າມັນໂຄ່ນໂຢຂຶ້ນແລ້ວ. ອັນມື້ນີ້ກະວ່າຊິເກັບຈັກໝື່ນນີ້ກະວ່າ ວ່າຢາກເອົາໄດ້ 100 ພຸ້ນລະນີ້. 100 ໝື່ນຫວາ? 100 ໝື່ນກະ 10,000 60,000 ກີບ. 10,000 60,000 ກີບ. ເອົາມາຄູນໃຫ້ 100 ໝື່ນເປັນເທົ່າໃດ? 6 ລ້ານ. 6 ລ້ານ. ແມ່ນ. ກໍສະແດງວ່າມື້ນີ້ໄດ້ 6 ລ້ານ ມື້ອື່ນບໍ່ເກັບ ມື້ຮືມາເກັບໄດ້ 6 ລ້ານ. ແມ່ນ. ແປໝາຍຄວາມວ່ານ່າ ບ່າມື້ເກັບ. ແມ່ນ ບ່າມື້ເກັບ. ໂອ້ ມັນກໍລາຍໄດ້ເຈົ້າບໍ່ແມ່ນນ້ອຍໆຕົວະຊັ້ນນີ້ນະ. ຄັນໝາກແຕງເຮົາສົມບູນນີ້ກໍ ຄິດວ່າສວນໜຶ່ງນີ້ກໍຈະເອົາປະມານ 50-60 ລ້ານ. 6 ລ້ານນີ້ມາໄລ່ເງິນໂດລາກໍຢາກວ່າເກືອບ ອັນນ່າ 300 ໂດລາແລ້ວເດ້ເນາະ. 300 ໂດລາ. ໝາຍຄວາມວ່າ 300 ໂດລາ ມື້ນີ້ໄດ້ 300 ໂດລາ ແລ້ວມື້ອື່ນບໍ່ເກັບ ມື້ຮືເກັບໄດ້ 300 ກໍຄິດເບິ່ງວ່າ ບ່າມື້ເກັບເນາະ ກໍໄດ້ ໂອ້ ລາຍໄດ້ຂອງເຈົ້າບໍ່ແມ່ນນ້ອຍໆຕົວະຊັ້ນນີ້. ຊົມເຊີຍເດີ ດີໃຈນຳຫຼາຍ. ເພາະວ່າ ຍ້ອນຄວາມດຸໝັ່ນເນາະ. ແມ່ນ. ຍ້ອນຄວາມດຸໝັ່ນຂະຫຍັນພຽນ. ແມ່ນແຫຼະ. ເຈົ້າຢູ່ອັນບ້ານຫ້ວຍນ້ຳເຢັນນີ້ຫວາ? ແມ່ນແຫຼະ ຢູ່ບ້ານຫ້ວຍນ້ຳເຢັນ. ຫຼັງຈາກເກັບໝາກແຕງແລ້ວ ແລ້ວເຂົ້າບໍ່ບາດນີ້? ແມ່ນ ເຂົ້າ ໃສ່ເຂົ້ານາແຊງ. ເຂົ້ານາແຊງບາດນີ້. ຕົວນີ້ນີ້ເຮົາບໍ່ດຳລະ ຜ່ານມາດຳແລ້ວ ມັນ ອັນນີ້ເອົາໄວ້ເຮັດການກະເສດເລີຍ. ເຮັດການກະເສດຕໍ່. ແມ່ນ ການກະເສດ ຕົວນີ້ມັນຍຸບແລ້ວກໍສີດຢາ ບໍ່ ເຮົາເສຍຫຍ້າລະ ໃສ່ມັນແຫ້ງ. ໝາກແຕງຕົວນີ້ຍຸບໄປແລ້ວ ເຮົາຊິສີດຫຍ້າໃຫ້ມັນຕາຍໄປເລີຍ. ແມ່ນ ສີດຫຍ້າໃຫ້ມັນຕາຍ ໄຖຟື້ນຂຶ້ນໃໝ່ ແລ້ວປູກໝາກແຕງອີກ. ແມ່ນ. ລອງເບິ່ງ. ໂອ້ ດີ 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 ດີໃຈຫຼາຍ ດີໃຈນຳ. ເພາະວ່າມັນບໍ່ມີດິນເດ້ ຖ້າມີດິນເຮັດຍ້າຍໆດິນໝ່ອງໃໝ່ຄັກ. ຕົວເທິງລູກສາວກຳລັງປູກ. ນີ້ແຫຼະ ເກົ້າປ່ອງ. ນີ້ແຫຼະຄວາມສວຍງາມ ຄວາມອຸດົມສົມບູນ ຄວາມຮັ່ງມີ ຍ້ອນວ່າເຮົາມີດິນແລ້ວ ເຮົາເຮັດຫຍັງກໍໄດ້. ເຈົ້າ ເຈົ້າ. ຄັນເຮົາບໍ່ມີດິນນີ້ເຮັດຫຍັງບໍ່ໄດ້ເດ້. ແມ່ນໆ ບໍ່ມີດິນເຮັດບໍ່ໄດ້. ເຂົາວ່າເກັບຮັກສາໄວ້. ເຈົ້າ ເຈົ້າ. ທາງທີ່ດີເກັບໄວ້ ເຈົ້າ ໃຫ້ລູກໃຫ້ຫຼານຕໍ່ໄປ ເພາະວ່າມັນເປັນບ່ອນຫາ ແມ່ນ ອັນນີ້ເປັນບ່ອນຫາເງິນເຈົ້າໄດ໋ນີ້ນະ. ແມ່ນ. ເງິນເຈົ້າຢູ່ນີ້ແຫຼະນີ້. ແມ່ນ. ຫາດຸໝັ່ນລະແມ່ນ ມັນຄວາມຂຶ້ນກັບດຸໝັ່ນນີ້ແຫຼະ. ຖ້າເຮົາຢາກຂີ້ຄ້ານນັ້ນກໍບໍ່ປານໃດແຫຼະ ບໍ່ປານໃດແຫຼະເນາະ. ຫາດຸໝັ່ນລະແມ່ນງາມ. ເຂດບ້ານເຮົາ ຂ້ອຍເຂົ້າມານີ້ຂ້ອຍລະປະທັບໃຈຍ້ອນຫຍັງ ເພາະວ່າເຫັນນາແຊງຂຽວໄປໝົດ. ເຈົ້າ ເຈົ້າ. ແລ້ວມາເຫັນສວນພີ່ໆນ້ອງໆອີກສາມສວນ ສວນເຈົ້ານີ້ໃຫຍ່ກວ່າໝູ່ອີກສວນນີ້ນະ. ເຈົ້າ. ຢ່າງໜ້ອຍກໍມີສວນເກັບໄດ້ຂາຍ. ຕົວນີ້ລວມໝົດນີ້ປະມານ ລວມໝົດ ເທົ່າທີ່ຄິດ ເນື້ອທີ່ກໍປະມານ 5 ໄຮ່. 5 ໄຮ່. 5 ໄຮ່ ແມ່ນລະ 5 ໄຮ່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  ໄຮ່ໜຶ່ງກໍຕົກຢູ່ 1600 ຕາແມັດເນາະ. ແມ່ນລະ. ກໍຖືວ່າສຸດຍອດແລ້ວເນາະ. ເກືອບຮອດເຮັກຕາ ຍັງໄຮ່ໜຶ່ງຮອດເຮັກຕາ. ເອົາ ຂອບໃຈຫຼາຍໆ ໄປເຮັດວຽກ. ຍາມຫຼິ້ນແມ. ເອົາ ຂອບໃຈເດີ. ໃຫ້ບໍ່ໄດ້ນະ. ເກັບແລ້ວ ແລ້ວເຮົາກໍຕ້ອງໄດ້ລຳລຽງບັດນີ້ເນາະ. ແມ່ນ ລຳລຽງ. ລຳລຽງນີ້ມັນກໍພໍແລ້ວ ລຳລຽງນີ້. ໂອ້ ຢູ່ໃນບໍ່ ຫຼືວ່າເອົາລົດແລ່ນອ້ອມເລີຍຄັກແທ້. ລຳບາກການແບກນີ້ແຫຼະ ການຂົນສົ່ງ. ຊີ້ລະ ພີ່ໆນ້ອງໆເອີຍ ແປວ່າຄວາມດຸໝັ່ນຂອງເພິ່ນ ບໍ່ສະເພາະແຕ່ວ່າເທົ່ານັ້ນ ເຂົາເຈົ້າກໍຍັງມີອັນນ່າ ຄອກງົວຄອກຫຍັງ ເພື່ອວ່າອາໄສເອົາຂີ້ງົວນີ້ໄປໃສ່ສວນບັກແຕງພ້ອມເດ້. ແລ້ວກໍມີເປັດມີໄກ່ ແຕ່ລະອັນນ່າ ຄອບຄົວຢູ່ແຖວນີ້. ອັນນີ້ແມ່ນຝຸ່ນຂີ້ງົວເນາະ ເອົາອອກຈາກງົວນີ້ໄດ້ເປົາໜຶ່ງ 25,000 ກີບນີ້ກໍໄດ້ນະ ນີ້ເປັນລາຍໄດ້ໄປອີກນີ້ນະ. ແລ້ວບັດນີ້ງົວຫັ້ນກໍບັກຫຼາຍໆໂຕ ເຫັນບໍ່? ບໍ່ວ່າສະເພາະແຕ່ມີແຕ່ບັກແຕງເດີ ພ້ອມປະສົມປະສານກັບມີຂອງນ້ຳ ອັນນີ້ຊິເອົາສ່ຳໃດນ້ຳແມ່ນບໍ່? ເຫັນບໍ່? ອັນນີ້ມາຈາກເຂື່ອນອ່າງນ້ຳຫຸມ ເຫັນບໍ່? ອັນນັ້ນ ອັນງົວເຈົ້າຫວາ? ຈັກໂຕງົວເຈົ້ານັ້ນນະ? ງົວ 21 ໂຕ. 21 ໂຕ. ແມ່ນແລ້ວ. ແລ້ວກໍປູກບັກແຕງພ້ອມ? ບໍ່ ບັກແຕງແມ່ນຂອງເພິ່ນ ເຮົາມີເຮັດແຕ່ນານີ້ ປູກແຕ່ ລ້ຽງແຕ່ງົວ. ລ້ຽງງົວກັບຂາຍຂີ້ງົວ ປູກອັນເຮັດ. ເຈົ້າກໍຮູ້ຈັກຢູ່ແລ້ວວ່າ ຄົນແຖວນີ້ເພິ່ນມັກປູກບັກແຕງ ແລ້ວແຄ່ນັ້ນເຈົ້າກໍເລີຍມາລ້ຽງງົວ ແລ້ວກໍຂາຍຂີ້ງົວ. ແມ່ນແລ້ວ. ລ້ຽງງົວຂາຍພ້ອມ ຂາຍຂີ້ງົວກໍວ່າເປັນລາຍໄດ້. ເອີຍ ເປັນລາຍໄດ້ ກໍວ່າ ຂາຍຂີ້ກໍ ແນວ ຂາຍຂີ້ກໍໄດ້ເງິນເພິ່ນວ່າ. ກໍແມ່ນແລ້ວ ແປວ່າເຈົ້າກໍແນວຄິດຂອງເຈົ້າກໍເປັນແນວໜຶ່ງນະ. ເອົາ ຂອບໃຈເດີ. ເອົາ ຂອບໃຈຫຼາຍໆ. ລຸງເວົ້າກັບເມື່ອກີ້ນີ້ ລາວກໍຢູ່ນີ້ແຫຼະເນາະ ຢູ່ແບບທຳມະຊາດ ລາວກໍໄດ້ມີຖຽງນາ ມີເປັດມີໄກ່ ລ້ຽງງົວ ຂາຍຂີ້ງົວ ຂາຍງົວ ກໍລາຍໄດ້ເຂົ້າມາແຕ່ລະເດືອນ. ໃນບັກແຕງເຈົ້າມາໃສ່ ແຕ່ໃສຊັ້ນ? ຊື້ອັນສັ່ງເຂົາເຈົ້າ. ໂອ້ ເຮົາບໍ່ເອົາໃນຂອງເຮົາເອງຫວາ? ບໍ່ ມັນເອົາບໍ່ໄດ້. ມັນບໍ່ນັ້ນເນາະ. ບໍ່ເຄີຍເອົາ. ໂອ້ ໄປຊື້ເອົາ. ແມ່ນ. ໃນບັກແຕງສັ່ງມາແຕ່ໃສ? ຮ້ານອັນຄ້າ. ໂອ້ ເຂົາເຈົ້າທາສີເນາະ. ແມ່ນ ເຂົາເອືອບສີ. ໃສ່ຮູໜຶ່ງຈັກເມັດນັ້ນນະ? ເມັດໜຶ່ງ 2 ເມັດ. ເມັດໜຶ່ງ 2 ເມັດ ເຈາະຮູຊະກ່ອນ. ແມ່ນ. ຈັກມື້ມັນແຕກຂຶ້ນມານີ້ ເປັນພວກງອກຂຶ້ນມານີ້? 3-4 ມື້ນີ້ແຫຼະ. 3-4 ມື້ກໍແຕກ. ເອົາ ເຈົ້າຄືບໍ່ອັດຮູມັນຊະ ປ່ອຍໄປເລີຍຫວາ? ບໍ່ໄດ້ປົກຝຸ່ນ. ໂອ້ ເອົາຝຸ່ນປົກໃສ່. ແມ່ນ. ໂອ້ ໃສ່ຝຸ່ນເປັນຖົງ. ແມ່ນ. ບໍ່ໄດ້ຫົດນ້ຳຫວາ? ຝຸ່ນໃສ່ແລ້ວ ແລ້ວກໍ ເອົາ. ອັນລະທີ່ເຮົາເຫັນກັນນີ້ ເພິ່ນກຳລັງອັນນ່າ ເລີ່ມຕົ້ນປູກ ແລ້ວກໍຫຼັງຈາກໝົດອອກຊຸດໃຫຍ່ ແລ້ວກໍຊຸດກາງຂຶ້ນມາ ຊຸດກາງກໍເປັນຊຸດນ້ອຍ ຊຸດນີ້ກຳລັງຊິຂຶ້ນມາບາດນີ້ນະ. ມັນເປັນວິທີການຂອງເພິ່ນເນາະ ແບບວ່າສ້າງລາຍໄດ້ຕໍ່ເນື່ອງ ແບບວ່າບໍ່ໃຫ້ຂາດ. ງົວຂອງລຸງທີ່ເຮົາລົມກັນມາເມື່ອກີ້ນີ້ ມັນງົວລະໝົດແລ້ວນັ້ນນະ ແຕ່ວ່າຫຼາຍໂຕອີ່ຫຼີ. ຕອນນີ້ເພິ່ນກຳລັງໄລ່ອອກໄປຫາເລາະກິນຫຍ້າຕາມທຳມະຊາດ. ອັນນີ້ແມ່ນອັນນ່າ ສວນໂຕທີ່ແລກເຮົາມາຮອດເນາະ. ບໍ່ພໍແຕ່ວ່າປູກບັກແຕງກັບອັນນ່າ ມີນາແຊງ ຍັງມີຄອກເປັດຄອກໄກ່ເນາະ ມີສະປູສະປາ ແຕ່ວ່າຕ້ອງການຫຍັງກໍມີຄົບ ແບບຊີວິດແບບງ່າຍໆ ແບບພໍພຽງ ແລ້ວກໍສ້າງລາຍໄດ້ໃຫ້ກັບຄອບຄົວ. ມາດູຂອງນ້ຳກໍເໝາະສົມທຸກຢ່າງເນາະ ມີເປັດນ້ອຍ ມີໄກ່. ເປັດມີໄກ່ ແຕ່ວ່າຕ້ອງການກິນເປັດກິນໄກ່ກໍຢູ່ນີ້ເລີຍ ຈັບໄປເລີຍ ຕົ້ມໄກ່ກໍຢູ່ນີ້ເລີຍ. ກໍຖືວ່າສຸດເລີຍ ສຸດຍອດເລີຍ. ມື້ນີ້ຟ້າລົມຂະໜາດເລີຍ ເພາະວ່າເຂົາຄືວ່າມັນຊິມີອັນຝົນຕົກແຮງບໍ່. ໄປສາມສວນມື້ນີ້ກໍໄດ້ເນາະ ກັບມາຫາສວນທີແລກ ບັດນີ້ກໍຕຽມຂາຍໃສ່ຖົງໄວ້ເປັນ 10,000 10,000. ສະແດງວ່າຫຼາຍເຕີບ. ເອົາລະເນາະ ສຳລັບວິດີໂອໂຕນີ້ເຮົາກໍຊິໄດ້ຈົບ. ມື້ນີ້ກໍຈຸດປະສົງກໍວ່າເຮົາຢາກມາຫຼິ້ນ ທ່ຽວຫຼິ້ນແຖວບ້ານຫ້ວຍນ້ຳເຢັນເນາະ ຢາກມາສຳຜັດກັບບັນຍາກາດທີ່ແທ້ຈິງໃນລະດູນີ້ເນາະ. ເພິ່ນວ່າກໍມີການປູກເຂົ້ານາແຊງ ປູກເຂົ້ານາແຊງ ແລ້ວກໍປູກບັກແຕງ. ຢາກເຫັນວ່າເພິ່ນປູກບັກແຕງເປັນສວນໃຫຍ່ນ້ອຍຫຼາຍປານໃດ ແລະ ຂາຍຈັ່ງໃດເນາະ. ກໍສະແດງວ່າບັກແຕງເພິ່ນເກັບພ້ອມກັນສາມເຈົ້າສີ່ເຈົ້າມື້ນີ້ເນາະ ແຖວໆນີ້ເນາະ ແຖວໆນີ້. ບັກແຕງຂາຍ 10,000 ແມ່ນອັນ 60,000 ກີບເດີ ກໍປະມານເກືອບຊິ 3 ດອນເນາະ. ແລ້ວກໍໜ້າສົນໃຈທີ່ວ່າສວນທີສາມເຮົາໄປເນາະ ເພິ່ນວ່າເກັບມື້ໜຶ່ງໄດ້ປະມານອັນ ເຮົາມາໄລ່ເປັນເງິນໂດລາກັບລາວແລ້ວ ກໍວ່າເກືອບ 300 ໂດລາເດ້ ຫຼືວ່າ 6 ລ້ານກີບ ປະມານນັ້ນເນາະ. ແລ້ວບັດນີ້ບາມື້ເກັບ ບາມື້ເກັບກໍ ເຮົາກໍມາຄິດໄລ່ເບິ່ງວ່າ ລາຍໄດ້ເດືອນໜຶ່ງມັນຊິຫຼາຍສ່ຳໃດ ກໍຖືວ່າສົມຄວນເດ້ເນາະ ເພາະວ່າຕາມເຮົາເບິ່ງແລ້ວເນາະ. ຫຼັງຈາກທີ່ວ່າເອົາຊຸດນັ້ນອອກແລ້ວ ຊຸດທີສອງກໍຂຶ້ນມາອີກ ຊຸດທີສາມກຳລັງຂຶ້ນມາອີກ ແລ້ວບັດນີ້ ແລ້ວຕ້ອງແມ່ນເກັບກ່ຽວເຂົ້ານາແຊງນີ້ບາດນີ້ ເກັບກ່ຽວນາແຊງແລ້ວກໍ ເຂົາເຈົ້າກໍຕໍ່ເນື່ອງໄປ ແລ້ວກໍນາປີ. ສຳລັບແຖວບ້ານອັນນ່າ ຫ້ວຍນ້ຳເຢັນອີໄລນີ້ ຊາວໄຮ່ຊາວນາເຂົາເຈົ້າດຸໝັ່ນອີ່ຫຼີເດ້ ຂະຫຍັນໝັ່ນພຽນ ຈັ່ງວ່າເຂົາເຈົ້າມີຢູ່ມີກິນເນາະ ມີລົດມີລາງ ເຮືອນຕຶກເຮືອນກໍ່ ກໍຍ້ອນວ່າຄວາມດຸໝັ່ນຂອງເຂົາເຈົ້າຢູ່ແຖວນີ້. ເອົາ ສ່ຳນັ້ນແລ້ວເດີ ຂອບໃຈເດີພີ່ໆນ້ອງໆທີ່ວ່າຕິດຕາມເດີ.